ຄະນະໂຄສະນາອົບຮົມສູນກາງພັກ ຮ່ວມກັບກະຊວງຖະແຫຼງຂ່າວ, ວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ຈັດຝຶກອົບຮົມທັກສະການນຳໃຊ້ເຄື່ອງມືປັນຍາປະດິດໃນສື່ມວນຊົນຫຼາຍຮູບແບບ, ຫຼາຍຊ່ອງທາງ ແລະ ທັກສະການຜະລິດລາຍການຂ່າວ, ບົດຂ່າວ ຜ່ານໂທລະສັບມືຖື. ຊຸດຝຶກອົບຮົມທັກສະການນຳໃຊ້ເຄື່ອງມືປັນຍາປະດິດໃນສື່ມວນຊົນ ໄດ້ຈັດຂຶ້ນໃນວັນທີ 22 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ດັງ ທີເຟືອງທາວ ຮອງຫົວໜ້າກົມສື່ມວນຊົນ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ, ບັນດາຄູອາຈານ, ວິທະຍາກອນ, ຜູ້ຊ່ຽວຊານຈາກຫວຽດນາມ, ບັນດາຄະນະຮັບຜິດຊອບຈັດຝຶກອົບຮົມຝ່າຍລາວ ແລະ ຝ່າຍຫວຽດນາມ, ພ້ອມດ້ວຍສຳມະນາກອນ. ການຝຶກອົບຮົມເພື່ອຍົກລະດັບຄວາມຮູ້ ແລະ ຄວາມເຂົ້າໃຈດ້ານວຽກງານສື່ມວນຊົນໃນຍຸກດິຈິຕອນ ກໍຄືທັກສະການນຳໃຊ້ເຄື່ອງມືປັນຍາປະດິດ ຫຼື AI. ເພີ່ມທັກສະການຜະລິດເນື້ອຫາຂ່າວສານ, ການຖ່າຍທຳ, ການຕັດຕໍ່ພາບວິດີໂອຜ່ານໂທລະສັບມືຖື, ການນຳໃຊ້ສື່ດິຈິຕອນ ແລະ ການສ້າງຄວາມສາມາດໃນການນຳໃຊ້ເຕັກໂນໂລຊີ ແລະ ຊ່ອງທາງອອນລາຍເຜີຍແຜ່ຂ່າວສານໄດ້ຢ່າງມີປະສິດທິຜົນ. ທ່ານ ວັນສີ ກົວມົວ ກ່າວວ່າ ຊຸດຝຶກອົບຮົມວຽກງານສື່ມວນຊົນ ແມ່ນນິມິດໝາຍອັນສຳຄັນຍິ່ງ, ຍ້ອນວ່າມັນແມ່ນໝາກຜົນຕົວຈິງອັນທຳອິດ ພາຍຫຼັງທີ່ພວກເຮົາຫາກໍໄດ້ລົງນາມໃນບົດບັນທຶກຄວາມເຂົ້າໃຈຮ່ວມກັນໃນວັນທີ 13 ພຶດສະພາ 2026 ຜ່ານມາ. ຊຸດຝຶກອົບຮົມຄັ້ງນີ້ບໍ່ພຽງແຕ່ການຮຽນການສອນທຳມະດາ, ແຕ່ມັນຄືບາດກ້າວທຳອິດທີ່ໜັກແໜ້ນຂອງ 15 ບາດກ້າວໃຫຍ່ ທີ່ຈະໄດ້ຮ່ວມກັນຈັດຕັ້ງປະຕິບັດ ຕະຫຼອດໄລຍະ 5 ປີ 2026 ຫາ 2030 ຕາມແຜນການທີ່ໄດ້ກຳນົດໄວ້. ສິ່ງທີ່ໜ້າພາກພູມໃຈຕື່ມອີກ ແມ່ນໄດ້ເຫັນການເຕົ້າໂຮມກຳລັງແຮງຂອງບຸກຄະລາກອນສື່ມວນຊົນລາວເຖິງ 40 ຄົນ, ຍິງ 8 ຄົນ ທີ່ມາຈາກອົງການສື່ລະດັບສູນກາງ, ສື່ກອງທັບ, ສື່ປ້ອງກັນຄວາມສະຫງົບ ແລະ ບັນດາສະຫາຍຈາກທ້ອງຖິ່ນຕ່າງແຂວງທົ່ວປະເທດ. ພ້ອມນັ້ນ, ສຳມະນາກອນໄດ້ຮຽນຮູ້ການຜະລິດສື່ຜ່ານໂທລະສັບມືຖື, ໄດ້ເຈາະເລິກເຖິງການນຳໃຊ້ປັນຍາປະດິດ ຫຼື AI ຢ່າງສ້າງສັນ, ໂດຍໄດ້ຮຽນຮູ້ການສ້າງຜູ້ຊ່ວຍ AI ໂດຍບໍ່ຈຳເປັນຕ້ອງມີພື້ນຖານການຂຽນໂປຣແກຣມ, ພ້ອມທັງຈະໄດ້ສຶກສາເຖິງໂອກາດ, ຄວາມສ່ຽງ ແລະ ຈັນຍາບັນໃນການນຳໃຊ້ AI ຢ່າງເລິກເຊິ່ງ.